ມີນ້ອງໆຫຼາຍຄົນອິນບັອກມາຖາມວ່າ ອ້າຍ ຟຣີແລນຄືອາຊີບອີ່ຫຍັງ? ຂ້ອຍຢາກເປັນຟຣີແລນຄືເຈົ້າ ຕ້ອງເລີ່ມຈັ່ງໃດດີ? ເອົາແທ້ໆແລ້ວ ຟຣີແລນບໍ່ແມ່ນຊື່ອາຊີບແບບເປັນໝໍ ເປັນຄູ ເປັນຕຳຫຼວດ ແຕ່ມັນຄືວິທີຂອງການເຮັດວຽກຫຼາຍກວ່າ. ໝາຍເຖິງວ່າເຮົາຮັບງານເປັນໂປຣເຈັກ ບໍ່ໄດ້ສັງກັດບໍລິສັດໃດ ໃຜຈ້າງກໍເຮັດໃຫ້ຄົນນັ້ນ ຈະເຮັດຢູ່ບ້ານ ຢູ່ຄາເຟ ຫຼືເຮັດຕອນ 2 ໂມງ 3 ໂມງກາງຄືນກໍໄດ້ ຂໍພຽງແຕ່ວຽກແລ້ວຕາມທີ່ຕົກລົງກັນ. ຂອງຂ້ອຍເອງ ຂ້ອຍເປັນກຣາຟິກດີໄຊ ລູກຄ້າກໍຈະຈ້າງໃຫ້ອອກແບບຮູບ ໂພສ ບາງເທື່ອກໍໃຫ້ເຮັດຄີວິຊວລ ຫຼືວ່າແບຣນດິງ. ຄືແຕ່ກ່ອນກໍຮັບວຽກພິທີກອນ ເພາະເຄີຍເຮັດມາກ່ອນໜ້າທີ່ຈະມາເປັນຟຣີແລນເຕັມໂຕ. ແລ້ວຈະເປັນຟຣີແລນຕ້ອງເລີ່ມຈັ່ງໃດ? ຂ້ອຍວ່າສິ່ງທຳອິດກໍຄືຕ້ອງຮູ້ກ່ອນວ່າຕົວເອງຖະໜັດອີ່ຫຍັງ ແລ້ວຄ່ອຍໆຝຶກໃຫ້ເກັ່ງຂຶ້ນໃນສິ່ງນັ້ນ. ຈາກນັ້ນກໍຄືຊອກວຽກອັນທຳອິດໃຫ້ໄດ້ກ່ອນ ບໍ່ວ່າຈະເປັນວຽກນ້ອຍໆ ແລ້ວຄ່ອຍໆຕໍ່ຍອດໄປເລື້ອຍໆ. ຟຣີແລນມີອິດສະຫຼະ ແຕ່ກໍຕ້ອງຮັບຜິດຊອບຕົວເອງຫຼາຍຄືກັນ. ບໍ່ມີໃຜບອກວ່າມື້ນີ້ຕ້ອງເຮັດອີ່ຫຍັງ ເຮົາຕ້ອງຈັດການເວລາທຸກຢ່າງເອງ ແຕ່ມັນກໍຄຸ້ມ ຖ້າເຮົາມັກຊີວິດແບບນີ້ ມັກຄວາມຍືດຫຍຸ່ນ ມັກຢູ່ກັບຕົວເອງ ແລະ ພ້ອມທີ່ຈະເຕີບໂຕໄປເທື່ອລະຂັ້ນ.